ມີດຫຍັງ ມັນຊິຢູ່ປ່າຢູ່ດົງຊິມີມີດ. ບໍ່ ຢ່າມັນແລ້ວ. ກິນໄດ້ບໍ່? ຈັບມືໃຜ? ເປັນຫຍັງອັນນັ້ນກໍໄດ້. ແຂງອີ່ຫຼີບໍ່ນະ? ບ່າວໂກ້ລາວເວົ້າຫຼັງໄມເມື່ອກີ້ນີ້ ລົມກັນກັບນ້ອງວ່າ ບໍ່ທັນໄດ້ມາ ແລ້ວວ່າ ມີຫຍັງວ່າ ບໍ່ໄດ້ໄປຫາແມ່ແກ້ວຈັກເທື່ອນະ ເນາະ. ເປື້ອນເດ້. ສີຕົວຍົງເດ້ ແມ່ບໍ່ຕູນ FC ຂ້ອຍ. ເອົານີ້ໄປໃຫ້ລາວແດ່. ເພິ່ນເບິ່ງຕະຫຼອດ. ເອົານີ້ໃຫ້ລາວແດ່ ກະບາບລາວ. ບໍ່ແມ່ນແຕ່ລາວເບິ່ງ ອ້າຍນ້ອງນີ້ເບິ່ງເບິດ. ບໍ່ ໄອ້ຕຽງເບິ່ງ ບ່າວນົງເບິ່ງເບິດນະ. ຢູ່ເຮືອນກໍເບິ່ງໝົດ. ບໍ່ ກາງຄືນ ກາງຄ່ຳກາງຄືນນີ້ ນອນ 1 2 ໂມງນີ້ ຟັງສຽງ ຄລິບ ເບິ່ງຄລິບ. ແມ່ນ. ແຊບບໍ່? ກິນຄືບໍ່ຢາກເນາະ. ກໍທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງ. ກ່ອນອື່ນເບິດກໍຝາກກົດໄລກົດແຊ ກົດຕິດຕາມໃຫ້ເດີເນາະ. ຂອບຄຸນ ຂອບຄຸນຜູ້ທີ່ເຂົ້າມາກົດໄລກົດແຊ ກົດຕິດຕາມໃຫ້. ສຳລັບມື້ນີ້ ບ່າວສອນໄຊກໍມາເປີດພາບບັນຍາກາດມາກໍຕອນກາງຄືນພີ່ນ້ອງເນາະ. ກາງຄ່ຳກາງຄືນກໍຊິມືດແດ່ເດີພີ່ນ້ອງນະ. ກ່ອນອື່ນເບິດກໍບ່າວສອນໄຊຂໍອະນຸຍາດນຳຊ່ອງບ່າວຕຽງທອງອີກເທື່ອໜຶ່ງເດີພີ່ນ້ອງເອີຍ. ແລ້ວກໍຂໍອະນຸຍາດນຳ FC ບ່າວຕຽງທອງເນາະ ເພາະວ່າບ່າວສອນໄຊກໍຊິໄດ້ນຳເອົາຂໍ້ມູນບາງຊ່ວງບາງຕອນຢູ່ໃນຊ່ອງບ່າວຕຽງທອງມາໃຫ້ FC ບ່າວສອນໄຊໄດ້ເບິ່ງໄດ້ຊົມອີກເທື່ອໜຶ່ງພີ່ນ້ອງເອີຍ. ຖ້າວ່າ FC ບ່າວສອນໄຊຢາກເຂົ້າໄປເບິ່ງ ເຂົ້າໄປຊົມຄລິບເຕັມ ເຂົ້າໄປກົດໄລກົດແຊຢູ່ຊ່ອງບ່າວຕຽງທອງກໍໄດ້ເດີພີ່ນ້ອງ. ເພາະວ່າບ່າວສອນໄຊຊິໄດ້ນຳເອົາຂໍ້ມູນຂອງນ້ອງບອງເນາະ ເອີ້ນວ່າມົນຮັກຢູ່ສວນກາເຟພີ່ນ້ອງເນາະ. ຄລິບນີ້ກະນ້ອງບອງກະມີຄວາມສຸກເນາະ ເພາະວ່າບ່າວຕູນ ແລະກະທີມງານຂອງບ່າວຕຽງທອງໄດ້ຊື້ເຂົ້າຈີ່ມາຝາກມາຕ້ອນນ້ອງຢູ່ສວນກາເຟເນາະ ແລະກະກິນນຳກັນເນາະກັບທີມງານ. ເພື່ອບໍ່ເປັນການຊັກຊ້າເສຍເວລາ ກໍໄປເບິ່ງໄປຊົມຄລິບພ້ອມກັນເລີຍພີ່ນ້ອງ. ນັ່ງ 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 ກິນກາເຟ ກິນເຂົ້າຈີ່ກ່ອນຕູນເອີຍ. ມີແນວຊິຖາມໜ້ອຍໜຶ່ງນີ້ນະ. ອ້າຍຊິກັບປ່າແລ້ວໄດ໋ນີ້. ບໍ່ ນ້ອງມານັ່ງພີ້. ນັ່ງລົງໂລດ. ນັ່ງໄດ້ບໍ່? ມັນເປື້ອນໄດ໋. ໄດ້ ຊິເປັນຫຍັງ. ໂອ້ ເຈັບແອວເດ້. ຮະ? ອ້າຍກ່ອນແມ່ວ່າ ເຮົາປິດໄວ້ແລ້ວແມ່ ເຮົາປິດໄວ້ແລ້ວ. ຮູ້ເບິດເລີຍ. ມາພີ້ຊະ ມາ ມາພີ້ ມາພີ້ ມາໂກຍ ມາກິນນຳນ້ອງນຳນຸ່ງເພິ່ນກ່ອນ. ເອົາ ມາໂກຍ ມາເລີຍ ມາໂກຍ. ເອົາ ເອົາ ເຮັດສູ່ຜູ້ສາວກິນແດ່. ໃຊ້ມີດ ມີດຫຍັງ ມັນຊິຢູ່ປ່າຢູ່ດົງຊິມີມີດ. ບໍ່ ຢ່າມັນແລ້ວ. ກິນໄດ້ບໍ່? ຈັບມືໃຜ? ເປັນຫຍັງອັນນັ້ນກໍໄດ້. ແຂງອີ່ຫຼີບໍ່ນະ? ບ່າວໂກ້ລາວເວົ້າຫຼັງໄມເມື່ອກີ້ນີ້ ລົມກັນກັບນ້ອງວ່າ ບໍ່ທັນໄດ້ມາ ແລ້ວວ່າ ມີຫຍັງວ່າ ບໍ່ໄດ້ໄປຫາແມ່ແກ້ວຈັກເທື່ອນະ ເນາະ. ເປື້ອນເດ້. ສີຕົວຍົງເດ້ ແມ່ບໍ່ຕູນ FC ຂ້ອຍ. ເອົານີ້ໄປໃຫ້ລາວແດ່. ເພິ່ນເບິ່ງຕະຫຼອດ. ເອົານີ້ໃຫ້ລາວແດ່ ກະບາບລາວ. ບໍ່ແມ່ນແຕ່ລາວເບິ່ງ ອ້າຍນ້ອງນີ້ເບິ່ງເບິດ. ບໍ່ ໄອ້ຕຽງເບິ່ງ ບ່າວນົງເບິ່ງເບິດນະ. ຢູ່ເຮືອນກໍເບິ່ງໝົດ. ບໍ່ ກາງຄືນ ກາງຄ່ຳກາງຄືນນີ້ ນອນ 1 2 ໂມງນີ້ ຟັງສຽງ ຄລິບ ເບິ່ງຄລິບ. ແມ່ນ. ແຊບບໍ່? ກິນຄືບໍ່ຢາກເນາະ. ຮະ? ອາຍກ້ອງເດ້. ໂອ້ ຫຼັງກ້ອງກໍຊິເປັນຈັ່ງຊີ້. ເອົາບໍ່? ບີເອງ ບີເອງໂລດນະ ບີເອງໂລດ ຂ້ອຍບໍ່ ເອງເດ້ ຂ້ອຍບໍ່ຢາກ ເອົາໂກ ບີເອງໂກ ຂ້ອຍບໍ່ນັ້ນໄດ້ ມືເຮົາມັນ ໃສ່ມາເບິ່ງ ໂອ້ ມື້ອື່ນ ຢາສີຟັນ ຢາສີຟັນນີ້ ມື້ອື່ນຊິເມືອແລ້ວເນາະ ຢາສີເມືອປະໄດ້ບືນ ແຕ່ນີ້ກໍວັນ ມັນໄດ້ຊິລົງມາ ກ່ຽວເຂົ້າແລ້ວ ກ່ຽວເຂົ້າແລ້ວໄດ້ມາ ນ້ອງຕຸ ນ້ອງເມກເອົາອັນນີ້ຫຼືປາຕີ ຕີກໍໄດ້ເນາະ ຫຼັງໄມ້ນີ້ກິນງ່າຍເດ້ ຫຼັງໄມ້ເດ້ ມັນກ້ອງບໍ່ເຫັນເດ້ ໜ້າໄມ້ນີ້ກິນຄືແບບນ້ອຍໆເນາະ ມາເດີພີ່ນ້ອງເດີ ຕັ້ງເຮັດນີ້ ຕັ້ງເຮັດ ມາເດີພີ່ນ້ອງເດີ ກິນເຂົ້າຈີ່ນຳກັນ ກິນນຳນ້ອງນຳນຸ່ງມັນກ່ອນ ກິນຄືຫິວແທ້ນີ້ ກິນຄືຫິວເນາະ ບໍ່ ກິນຄືຢາກ ກິນຄືຢາກບໍ່ ແຊບບໍ່ ແຊບບໍ່ ແຊບ ມີຫຍັງກໍແຊບໄປເບິດຕອນນີ້ເນາະ ພີ່ນ້ອງເອີຍ ມາ ມາ ໄປຖາມແດ່ ໃສ່ບໍ່ ໃສ່ຫຼາຍປານຫຼາຍຫັ້ນ ຖາມແມ່ມື້ໜຶ່ງນະ ວ່າ ແມ່ ຄືນນີ້ບ່າວຕູນກິນບໍ່ເຂົ້າ ເຂົ້າຢູ່ ເຂົ້າກິນ ແຕ່ວ່າແມ່ເບິ່ງຄືຊິບໍ່ແຊບປານໃດ ກິນແລ້ວກໍຍ່າງໜີ ນອນນີ້ບໍ່ຄຸ້ມຊື່ແລ້ວ ແບບອີ່ຕົ້ນ ນອນຄົດ ນອນຄົດໄປ ແມ່ມາຖາມ ເປັນຫຍັງ ບໍ່ສະບາຍບໍ່? ມື້ຄືນນີ້ ຂ້ອຍອີ່ຕົ້ນລູກໄປເດ້ ຂ້ອຍໄປຖາມເດ້ ຕອນບໍ່ໄດ້ຖ່າຍໄດ້ຄລິບແລ້ວ ຂ້ອຍຖາມຊື່ ເປັນຫຍັງຈີ່ຕົ້ນ ມັກລູກເຮົາ ໂຕກະດຳ ໂຕກະຈ້ອຍ ໂຕກະບໍ່ຫຼໍ່ແລ້ວ ຈ້ອຍກະຈ້ອຍ ດຳກະດຳ ຈິງບໍ່? ມີແຕ່ແນວໂຮມເນາະ ເພາະວ່າລາວເບິ່ງຄລິບເດ້ ລາວເບິ່ງເບິດໃນຄລິບ ເບິ່ງເບິດ ນ້ອງຄລິບບໍ່ມັກ ຄລິບທີມງານເຮົານີ້ ລາວບໍ່ມັກ ລາວເບິ່ງບໍ່ຕູນ ແຕ່ວ່າເຈົ້າຮູ້ແນວໃດບໍ່ ເປັນເລື່ອງເຮົາທຸກ ໂອເຄເດີ ໂດຍ ເຂົາມັກ ເຂົາວ່າຍອມຮັບ ເຂົາເຂົ້າໃຈກັນຊື່ໆດອກ ໂອ້ ບໍລິການດີເດ້ນີ້ນະ ໂດຍ ຂອບອົກຂອບຄຸນຫຼາຍໆ ເອົາໃສ່ໃຫ້ແດ່ ມັນບໍ່ຫວານ ເຕີມຄວາມຫວານ ເພີ່ມຄວາມຫວານ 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 ເຫັນກິນຄືສົ້ມນະ ພໍແລ້ວ ສົມມຸດ ສ່ວນນ້ອງບອງເປັນຫວັດບາດນີ້ ເຈົ້າໃຫ້ຫວານຫຼາຍເດ້ ບາດນີ້ເຈົ້າຮູ້ແລ້ວວ່ານ້ອງບອງບໍ່ມັກຫຍັງ ສົມມຸດນ້ອງບອງເປັນຫວັດ ກໍບໍ່ມັກຫວານ ເອົ້າ ເພິ່ນເປັນຫວັດນີ້ ມັກຫຍັງ ແນວໃດ? ສົມມຸດເພິ່ນເປັນຫວັດແລ້ວເພິ່ນບໍ່ມັກຫຍັງ? ເອົາ ເປັນຫວັດໄອເຂົ້າໆແຊບເນາະ ເນາະ ຂ້ອຍກໍບໍ່ເຂົ້າໃຈຄືກັນ ບໍ່ເຂົ້າໃຈຄຳຖາມອ້າຍນົງ ນັ້ນແຫຼະ ຢາ ນ້ອງຄິດວ່າຄັນນ້ອງເປັນຫວັດນີ້ ບໍ່ໃຫ້ເປັນຫວັດ ມາເປັນແຟນ ມາເປັນນ້ອງເລີຍ ນ້ອງເລີຍ ໄດ້ເປັນຫວັດແລ້ວ ຫວານເດ້ເຂົ້າຈີ່ນີ້ ບໍ່ຕ້ອງໃສ່ນົມເດ້ຊະ ເປັນຫວັດມັນຊິເສຍເວລາ ເສຍເວລາ ເປັນຫວັດ ນີ້ ບໍ່ຕ້ອງໃສ່ ຫວານໆເລີຍ ກໍວ່າຄືຊິຫວານ ຫຼິ້ນກໍບໍ່ເປັນເນາະ ໂອ້ຍ ມັນຕົກມາເຖິງ ເວົ້າໄປເລີຍ ໜັກນະລາວເນີ້ຍ ອີ່ຫຍັງກໍຫວານໝົດ ໂທລະສັບຂ້ອຍວາງຢູ່ນີ້ ມັນຕົກມາແຕ່ເທິງ ເວົ້າໄປເລື້ອຍໆ ອີ່ຫຍັງ ສອງຄົນນະ ບໍ່ທັນໄດ້ກິນເຂົ້າ ຈະພາກັນກິນ ຢູ່ອົດ ນອນເລີຍ ເດີ ເຂົ້າຍັງບໍ່? ມື້ແລງໄປເຮັດເຂົ້າສູ່ກັນກິນ ເຮັດເຂົ້າໃສ່ແລ້ວກໍເພເຮີ້ຍ ສີດາ ເດີ ເປັນດາດອີ່ ທວງຕະຫຼອດ ໄດ້ບໍ່ ແສນໜຶ່ງ ບໍ່ໄດ້ດອກ ຕິບກາເຟໄປກິນຊີ້ນດາດພີ່ນ້ອງ ກິນໝູກະທະ ບໍ່ໄດ້ດອກ ຊຸດເທົ່າໃດ ຊຸດລະ 150,000 ຊຸດລະ 150,000 ດຽວໝົດ ຊຸດດຽວ ຢ້ານກິນໄປຕີກັນຜິດກັນອີກ ຫາກະດີກັນ. ເອົາສອງຄົນ ສອງຄົນຊິໄດ້ຢູ່ ກິນໃຫ້ອ້າຍກິນນຳ. ເປັນໜີ້ເລີຍ. ເປັນໜີ້ຮ້ານເລີຍ. ໃຫ້ນ້ອງບອງຈຳອັນນີ້ຢູ່ຮ້ານເລີຍ ລ້າງຖ້ວຍ. ຈຳນ້ອງນະ. ໂດຍ. ອໍ ລ້າງຖ້ວຍຢູ່ຮ້ານ. ຊອງຈະໄດ້ອີກ. ບໍ່ວ່າກັນເນາະ. ພີ່ນ້ອງກໍລຸ້ນແທ້ລຸ້ນວ່າ ພີ່ນ້ອງເອີຍ. ເພິ່ນໃຫ້ຮອດທຳເບົາໂກ ເບົານຸ່ງ ເບົານັ້ນ ໄປນັ່ງໃກ້ເຂົາ ໃຫ້ເຂົາຄຸຍກັນ. ເມື່ອກີ້ນີ້ ຄລິບຂ້ອຍເອົາລົງ ຄລິບອ້າຍເອົາລົງ. ເພິ່ນວ່າແນວໃດ? ໂອ້ຍ ໄປຈອບຟັງເຂົາເວົ້າຢູ່ ບໍ່ຢາກໃຫ້ນັ່ງໃກ້ເນາະ. ເອົາ ເຮົາກໍ ເຮົາເສຍເນາະ. ເພິ່ນເວົ້າຫຍອກ ເພິ່ນກໍໜ້າຈະຮູ້ເນາະ. ເພິ່ນເວົ້າຫຍອກຊື່ ນັ້ນແຫຼະ. FC ເພິ່ນກໍໜ້າຈະຮູ້ເລີຍວ່າ ຄັນວ່າເປັນ FC ເພິ່ນກໍຊິໄປນັ່ງຫັ້ນນະ. ແບບລຸ້ນເດ້ ເຮົາກໍຢາກຮູ້ແມ່ນບໍ່? ບໍ່ ເພາະວ່າບໍ່ຕຽງຄືປະແລ້ວມື້ວານ ບໍ່ໄດ້ເລື່ອງເລີຍ. ເອົາທີມນ້ອງຄຸຍກັນສອງຄົນ ເຜີແປັບດຽວ ມາໄປຄົນລະທີບຄົນລະແລນເດ້. ເພາະວ່ານ້ອງເພິ່ນກໍຍັງບໍ່ທັນເນາະ. ບາງເທື່ອເຮົາກໍແບບເວົ້າກັນແບບຍັງບໍ່ລະວັງຄຳເວົ້ານະ. ແມ່ນບໍ່? ຫ່ວງຄືແຮງເນາະ. ອັນຫ້ວຍ ນັດລະລົມມັນກໍຄືນ ບັດນີ້ຫ່ວງແຮງກໍບໍ່ດີເດ້. ກໍຄື FC ວ່າແຫຼະ ຄວາມຮັກເປັນດາບສອງຄົມໝົດນະ. ໂທ້ ພວກອາຈານກໍມາແລ້ວບັດນີ້. ເອົາ ມີປາເຕນີ້ ອີ່ມແລ້ວ. ບິ ບິ ກິນ ເອົານະ ກິນ ອີ່ມ. ອີ່ມໄວ້ແທ້ ນ້ອງເພິ່ນອີ່ມແລ້ວ. ມີ ບໍ່ກິນກໍໄດ້ນະ ແຕ່ເບິ່ງນີ້ເນາະ. ເບິ່ງກັນ ສາທຸ. ເອົາ ພີ່ນ້ອງເອີຍ ມີແຕ່ຫຼັງຈາກເພິ່ນຄືນດີກັນແລ້ວຮຽບຮ້ອຍເນາະ ເຮົາກໍລຸ້ນໄປນຳກັນ. ເມື່ອຄືນນີ້ກໍໂສກເສົ້າກັນເບິດຄູ່ຄູ່ຄົນ. ອັນນີ້ກໍໂອເຄແລ້ວ. ມີແຕ່ວ່າໄປຄຸຍກັນເນາະ. ທາງບໍ່ຕຽງກະ ນ້ອງເພິ່ນຄືນດີກັນແລ້ວກະຮຽບຮ້ອຍ. ກະດີໃຈນຳພີ່ນ້ອງເອີຍ. ມີແຕ່ວ່າຊິຟັງເບິ່ງມື້ອື່ນແຫຼະ ຊິກັບເມືອຫາກ່ຽວເຂົ້າກ່ຽວນ້ຳກ່ອນ. ກ່ຽວເຂົ້າແລ້ວ ດຽວຊິລົງມາໃໝ່. ໂດຍ. ໄປໃຫ້ຄຸຍກັນເດີ. ໂດຍ. ເຮັດໃດກະພີ່ນ້ອງເອີຍ ກະມີຫຍັງກໍຄ່ອຍເວົ້າຄ່ອຍຈາກັນແລ້ວ. ຄວາມຮັກ ຄວາມລັກເປັນສິ່ງສວຍງາມ. ແຕ່ວ່າເຮັດໃຫ້ມັນບໍ່ງາມກໍບໍ່ງາມໄດ໋ເນາະ. ຫຼາຍຄູ່ຫຼາຍຄົນກໍ ໂອ້ຍ ວ່າຊັ້ນ. ເພິ່ນກໍຮັກແພງຄືລູກຄືເຕົ້າ ຄືນ້ອງຄືນຸ່ງອີ່ຫຼີຫຼໍນີ້ໄດ໋. ໂດຍ ເນາະ ແມ່ນໆ. ໂອ້ ຈົນໄປບົນບານສານກ່າວວ່າ ໃຫ້ສອງຄົນນີ້ກັບມາຄືນດີມາຮັກກັນ. ທີ່ໄດ້ນີ້ ທີ່ວ່າຖ້າຖືກກັນປົກກະຕິຕາມຫຼັກຕາມຈິງມານີ້ ນ້ອງບອງກໍໄດ້ໄປເກັບກາເຟເນາະ. ມື້ນີ້ຈົນບໍ່ໄດ້ໄປໃສນະ. ມັນບໍ່ມ່ວນເດ້. ມັນທັງເສຍການເສຍງານເສຍຫຍັງ ພຶດແລ້ວ. ພີ່ນ້ອງເອີຍ ມີແຕ່ວ່າຕໍ່ໄປກໍຄ່ອຍຄຸຍກັນຫັ້ນແຫຼະ. ໂອ້ຍ ເຮັດແນວໃດ ເຂົາເລືອກແລ້ວເນາະ. ຕ່າງຄົນຕ່າງເລືອກກັນແລ້ວ. FC ເພິ່ນກໍມັກເນາະ ບໍ່ຮູ້ວ່າເພິ່ນມັກນຳຫຍັງ ແຕ່ວ່າມັກແບບວ່າຢາກໃຫ້ນ້ອງຕູນກັບນ້ອງບອງນີ້ສົມຫວັງກັນ ພີ່ນ້ອງເນາະ. ເພິ່ນລຸ້ນຈົນໃຈຈົດໃຈຈ່ໍຫັ້ນນະ. ຈົນບໍ່ໄດ້ນອນເນາະ. ແມ່ນ. ແຕ່ເຂົາກໍບໍ່ໄດ້ນອນເດ້. ບໍ່ລົງກໍລົງຄລິບຄືນນີ້ແຮງດຶກ ແຕ່ວ່າເປັນຄລິບບ່າວຕູນນ້ອງບອງ ແຕ່ວ່າໃສ່ຮູບຊື່. ເບິ່ງບລັອກໄວ້ ເບິ່ງແບບຕິດຕາມ ແຕ່ວ່າຄອມເມັນ. ບ່າວນຸ່ງກໍຄືວ່າອັນນັ້ນບໍ່? ເປັນແນວໃດ ຄືວ່າເຫັນໃນຄລິບຄົນລັກກາເຟບໍ່? ໂອ້ ເບິດຫຼາຍເຕີບບໍ່? ຫຼາຍເຕີບແລ້ວ. ຕາຍ ອົກຫັກຄືກັນເຈົ້າກໍເນາະ. ຮັກໝູ່ເຮັດ ແຕ່ໝູ່ບໍ່ຮັກ. ປີກາຍຈົນກັບເມຍນັ່ງໂສກເສົ້າ ເຂົ້ານ້ຳຕຳປາກໍຢູ່ຫັ້ນໝົດເດ້. ເປັນຫັ້ນ ລ້ຽງພໍ່ລ້ຽງແມ່ ລ້ຽງພໍ່ເຖົ້າແມ່ເຖົ້າ ບໍ່ໄດ້ໝົດ. ຕາຍ ກະບາບເດ້ ລະລາຍເດ້ ຜູ້ດຽວເດ້. ສ່ວນຫຼາຍຄືໝູ່ແຮງຄັກເນາະ. ອັນສ່ວນດຽວຊ້ຳເຕີມອີກ. ສ່ວນນ້ອຍໆ ແຕ່ວ່າ ອັນນ່າ ເຮົາອາໄສມີແຕ່ກາເຟເປັນຫຼັກເນາະ. ໂດຍ ທາງນີ້ ທີ່ນັ້ນແຫຼະ ກາເຟ ຂາຍກາເຟ ໄປຊື້ເຂົ້າຊື້ນ້ຳ ພີ່ນ້ອງ ໝູ່ເພິ່ນລັກອີກ. ໂອ້ຍ ມີແຕ່ຄົນອົກຫັກ. ບ້ອງຊິເຂົ້າໃຈດອກເນາະ. ບໍ່ມີ ເອົາກາເຟເປັນຫຼັກເດ້. ເພາະວ່າບ່າວຕູນຄືກັນແຫຼະ ນາໃນກໍບໍ່ມີແມ່ນບໍ່? ໂດຍ. ບໍ່ໄດ້ເຮັດນາ ເນາະ ມີຢູ່ນາໂຄກ. ຢູ່ໃສ? ພຸ້ນ. ເອົາໄປເອົາມາມີຮອດນາບາດນີ້. ມີນາ ນາຄັນໄດ. ນາແມ່ນຫຍັງກະຢ່ານະ ຂໍແຕ່ມັນ ແຕ່ວ່າບໍ່ໄດ້ເຮັດ ເພາະວ່າບໍ່ມີນ້ຳ. ເປັນເຂົ້າ ເຂົ້າ ບໍ່ແມ່ນນາເລີຍ. ບໍ່ແມ່ນນານະ ແບບ ບໍ່ມີ ເປັນ ບໍ່ໄດ້ເຮັດ ແມ່ນ ບໍ່ໄດ້ດຳຫຍັງ ບໍ່ໄດ້ດຳ. ເອີ ບໍ່ຕຽງບິນໂດຣນຊວນນະ ຊວນນ້ອງບອງມື້ນັ້ນ ແມ່ນບໍ່? ຊວນນ້ອງບອງ ຊວນ ໂດຍ ຊວນມາຝົນນີ້ແຫຼະ ແຕ່ວ່າໄປເຫັນນາຄັນໄດເນາະ ທາງພຸ້ນເນາະ. ໂດຍ. ໂອ້ ງາມຊ້ຳ. ເບື້ອງນັ້ນເປັນຢູ່ນາຄັນໄດຫຼາຍປານນັ້ນ. ແຕ່ວ່າມັນມີກໍພໍກິນ ເອົາໄວ້. ໂດຍ. ຄຳຂາຍບໍ່ມີ ແຕ່ສ່ວນມາກກໍມີແຕ່ສວນກາເຟແຖວນີ້ ເປັນຫຼັກເປັນແຫຼ່ງ. ນີ້ແຫຼະພີ່ນ້ອງເອີຍ ມົນລັກສວນກາເຟ ນີ້ FC ກໍລຸ້ນແທ້ລຸ້ນວ່າເນາະ. ກໍມີແຕ່ປ່ອຍໃຫ້ເພິ່ນ ບັດນີ້ຄຸຍກັນ. ບໍ່ລຸ້ນ ເຂົາຈົນຮອດພຸ້ນແຫຼະ ຮອດລູກແຫຼະ. ຮອດລູກເລີຍ ຕັ້ງຊື່ລູກໃຫ້ຮຽບຮ້ອຍ. ໜ້າຕາລູກນີ້ອອກມານີ້ ໂອ້ຍ ມີແຕ່ຄົນຫຼໍ່ໆ ວ່າ ຄັນຜູ້ຊາຍກໍສວຍ. ຜູ້ຊາຍກໍສວຍ. ຜູ້ຍິງກໍສວຍວ່າ ຜູ້ຊາຍກໍຫຼໍ່ເລີຍ ຫຼໍ່. ໂອ້ ວ່າ FC ໄວວາແທ້ວ່າ ຈົນຮອດພຸ້ນ. ເອີ ເຂົາອິນໝົດເລີຍເນາະ. ເອົາ ມີແຕ່ໃນນັ້ນແຫຼະ ພີ່ນ້ອງເອີຍ. ເຂົາຕ້ອງໄປເຂົາ. ແຕ່ມື້ອື່ນຈະພາກັນໄປທາງໃດມື້ອື່ນ? ຄຸຍກັນນະບໍ່? ນ້ອງເພິ່ນໄປເກັບກາເຟ. ມີງານຕໍ່. ນ້ອງເດ້? ນ້ອງກະໄປເຮືອນນ້ອງກໍເດີຍ ໄປອັບເດດພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ນັ້ນແຫຼະ ຂຶ້ນເຮືອນມື້ອື່ນນັ້ນແຫຼະ. ເອົາ ຂຶ້ນເຮືອນມື້ອື່ນອີກ. ແມ່ນໆໆ ພໍດີໄດ້ບອກອ້າຍເລີຍນະ ບອກອ້າຍນົງແລ້ວ. ໂອ້ ເພາະວ່າ ແບບນັ້ນນະ ແບບນີ້ເນາະ. ຕ້ອງໄດ້ຕື່ນແຕ່ເຊົ້າເດ້ ມື້ອື່ນນີ້ເນາະ. ເພາະວ່າຈັ່ງຊີ້ ກໍນະ ກໍຄືນ້ອງກໍ ພໍ່ນ້ອງກໍເລີຍ ເພິ່ນກໍບໍ່ໄດ້ເຮັດຜິດ ເພິ່ນເຮັດຖືກແລ້ວ. ເພາະວ່າທາງບ້ານນີ້ເພິ່ນຊິເຮັດຮີດບ້ານ ຮີດທີ່ຊິເກັບກູ້ ເກັບກ່ຽວເຂົ້ານີ້ແຫຼະ. ເກັບກ່ຽວເຂົ້ານະ ເພາະເຂົ້າສຸກແລ້ວ. ໃນເມື່ອເພິ່ນເຮັດແລ້ວ ເບິດບ້ານນີ້ບໍ່ສາມາດຈັບຕ້ອງໄດ້ ກ່ຽວກັບເຮືອນຊານ. ທາງພໍ່ນ້ອງກໍເລີຍເລັງໃຫ້ມັນແລ້ວໄວ ກໍເລີຍຂຶ້ນກ່ອນ. ແມ່ນ ແລ້ວກໍມ້າງເຮືອນຫຼັງເກົ່າຫັ້ນ ເຮັດເຮືອນຄົວ. ເຮືອນຄົວແລ້ວ ເຮືອນຄົວ. ປະເດັນມື້ອື່ນຊິຂຶ້ນເລີຍ ແຕ່ວ່າບັນຫານ້ອງກໍ ພໍ່ນ້ອງກໍເລີຍຕອນນີ້ຄືເພິ່ນວ່າບໍ່ມີເງິນຊິຂຶ້ນ. ບ່າວຕູນຄິດວ່າເພິ່ນຕົວະ ບ່າວຕູນປິດໄມ ປິດກ້ອງ ແລ້ວກໍຖາມຫຼັງໄມ ເວົ້າອີ່ຫຼີ ມີເງິນບໍ່ ຈັກ ມີຢູ່ບໍ່ ຈັກແສນສອງແສນ ບໍ່ມີ ເພິ່ນວ່າ ເພາະວ່າເງິນເພິ່ນໄປຮັບຈ້າງສາມມື້ ເພິ່ນກໍເຮັດເຮືອນຄົວ ເຮັດເຮືອນຄົວ. ແລ້ວຊິເຮັດແນວໃດບັດນີ້? ຈຳເປັນ ເພາະວ່າບ້ານເພິ່ນກໍຊິຄະລຳແລ້ວ ເພິ່ນກໍນອນ ເພິ່ນກໍວ່າຊິນອນຢູ່ກອງລ່າງ ນອນຢູ່ກອງລ່າງ ຄັນນັ້ນກໍຊິຂຶ້ນໄປຢູ່ຈັ່ງຊັ້ນໄປກ່ອນເລີຍ ດຽວຊິຂຶ້ນ ຍັງຂຶ້ນກໍໄວ້ເບິ່ງນຳຫຼັງ ເພິ່ນວ່າ. ນີ້ແຫຼະວ່າຊິຂາຍອັນນີ້ໄປໃຫ້ ອັນນີ້ເວົ້າຄວາມຈິງ. ນ້ອງວ່າຊິຂາຍກາເຟນີ້ໄປໃຫ້. ເອົາໄປຊະ ເອົາໄປຂາຍຊະ. ອີ່ຫຼີ ເພິ່ນກໍຂໍໂທດຢູ່ວ່າ ຂໍໂທດເດີລູກ ບໍ່ໄດ້ ເອີ້ນວ່າບໍ່ໄດ້ ລັກສະນະແບບຂ້າມໜ້າຂ້າມຕາພວກລູກຫັ້ນນະ ເພາະວ່າມັນກະທັນຫັນ. ແຕ່ວ່ານ້ອງກໍເລີຍກໍໂທຫານ້ອງຢູ່ແຕ່ເຊົ້າ ນ້າບ່າວມາເດ້ ພໍ່ຊິມາເຮືອນແລ້ວ. ແລ້ວກໍໄປມີຫຍັງກໍຊ່ອຍກັນຫັ້ນແຫຼະ. ໂດຍ ໄປເບິ່ງນຳກັນແຫຼະ ເພາະວ່າພໍດີແລ້ວອ້າຍຊິມາຂຶ້ນນຳເພິ່ນ ແລ້ວກໍຊິເມືອເລີຍ. ພໍດີເລີຍ ອ້າຍຕຽງກໍໄປຂຶ້ນນຳເພິ່ນ ແລ້ວພໍດີຕອນແລງອອກເມືອ. ເພິ່ນຂຶ້ນພິທີຊື່ໆ ຄືນ້ອງບອງຂຶ້ນ. ນີ້ນະ ແມ່ນ ພິທີຊື່ ຄັນມີກໍຊິເຮັດ ຄັນບໍ່ມີກໍຖືວ່າແລ້ວເລີຍນະ. ແມ່ນ ກໍຄັນມີກໍຊິເຮັດ ຖ້າມີງົບ ມີເງິນ ແຕ່ວ່າຄັນເຮັດແລ້ວກໍແລ້ວເລີຍເນາະ. ເພາະນ້ອງເພິ່ນຊື້ເຂົ້າຊື້ນ້ຳເດ້ ລະລາຍ. ໄປຊັ້ນ ມີແຕ່ເອົານີ້ອອກໄປຂາຍ ໄປຊ່ອຍເພິ່ນ. ເກັບໃຫ້ມັນເຕັມກ່ອນ. ຫືມ? ກະເທີນ ເກັບໃຫ້ເຕັມກ່ອນ. ແມ່ນ ເກັບໃຫ້ມັນເຕັມກ່ອນ. ຫືມ? ໄປຕິ ເກັບເລີຍຕິ. ໄປ. ໄປເກັບ ເກັບນຳກັນ. ເບົາໂກ ຊົນນະບົດ ສປປ ຈີນ. ຝົນກໍມາແລ້ວເດ້ບັດນີ້ເດ້. ຝົນມາແລ້ວ. ຄັນຝົນມາກໍພໍເອົາແຕ່ສ່ຳນີ້ໄປເລີຍ. ເອົາແຕ່ສ່ຳນີ້ແຫຼະ. ອັນເດ້ ຂໍນຳຕູ້ແມ່ເດ້. ບໍ່ ຂໍແມ່ຍ່າໄປ. ຂໍນຳແມ່ຍ່າ. ຂໍແດ່ ແມ່ ຂໍແດ່ກາເຟ ບໍ່ມີເງິນປະກອບສ່ວນ. ກ້າບໍ່? ເລີຍ ລອງເບິ່ງ ລອງເອົາ ລອງເບິ່ງ ລອງ. ບໍ່ດອກ ເວົ້າ ກໍແບບ ແຕ່ເຮົາ ແຕ່ອ້າຍຍັງບໍ່ຫານນີ້ ໄປຂໍນີ້. ເອົາ ເຮົາລຸກອີ່ຫຼີ. ຄິດວ່າຊິລຸກ. ເອົາ ລຸກກໍລຸກແລ້ວໄປ ເພາະວ່າມັນ ໄປ ບ່າວຕຽງກໍຊິພາທາງນ້ອງຕູນໄປຂາຍກາເຟ ໄປຊ່ອຍຂຶ້ນບ້ານໃໝ່ ນ້ອງກະເດີຍ ເຮັດແລ້ວບໍ່ມີເນາະ. ໂດຍ ບໍ່ມີເງິນ. ໄກ່ກາເຮົາໄດ້ຈັບມາ. ໂດຍ. ໄປຊ່ອຍເພິ່ນ ພີ່ນ້ອງເອີຍ ໄປ ມີແຕ່ເຮົາກໍຊິຂໍຕົວເດີນທາງກ່ອນ ຝົນກໍມາແລ້ວ ພີ່ນ້ອງເອີຍ. ບັດນີ້ກໍໄດ້ ຈັ່ງໃດກໍຂໍຂອບບຸນຂອບຄຸນເດີ FC ເບິດສູ່ຜູ້ທຸກຄົນທີ່ຮັກແພງ ຕິດຕາມໂດຍຕະຫຼອດມາ ພີ່ນ້ອງເອີຍ. ໂອ້ຍເນາະ ກໍຖືວ່າກັບມາຄືນດີກັນແລ້ວ ພີ່ນ້ອງເອີຍ. ສອງຄົນເພິ່ນກໍຄືຊິນອນຫຼັບແລ້ວແຫຼະເນາະ. ເອົາ ແລ້ວແຕ່ເດີ ບັດນີ້ເດີ ໄປ ພາຂຶ້ນເຮືອນຂຶ້ນຊານ ຮອດເຮືອນແລ້ວ ໄປຂຶ້ນເຮືອນໄປ. ບໍ່ເປັນຫຍັງບໍ່? ຈັບຫຍັງ ບໍ່ໄດ້ຜິດຫຍັງບໍ່? ຈັບຊື່ໆນີ້ບໍ່? ແມ່ນ. ກໍມັນບໍ່ໄດ້ຜິດ ແຕ່ວ່າເວົ້າເລື່ອງຄວາມງາມຫຼືບໍ່ງາມ. ແຄ່ນັ້ນ ແມ່ນ. ແບບ ແມ່ນ ໃຫ້ກຽດ ເລື່ອງງາມບໍ່ງາມ ແຕ່ວ່າເວົ້າເລື່ອງຜິດກໍ ຈັບກ້ອຍຈັບຫຍັງທີ່ໄດ້ຢູ່ຕິ? ໄດ້ຢູ່. ເອົາທີ່ເໝາະສົມຫັ້ນແຫຼະ ພີ່ນ້ອງເອີຍເນາະ. ໄປ ກໍດີແລ້ວເນາະ ດີໃຈ ໃກ້ໆກັນແດ່ກໍໄດ້ດອກ ບໍ່ນັ້ນກໍໄດ້ເນາະ. ມີແຕ່ເຮົາຊິໄປຕໍ່ເບິ່ງບ້ານນ້ອງກະເດີຍ ແລ້ວກໍຕອນແລງໆ ບ່າວຕຽງກໍຊິເຂົ້າໄປທາງບ້ານທົ່ງຫວາຍແດ່ ຊິໄປເບິ່ງໄປລ່ຳໄປລາທາງນ້ອງສາລີ ນ້ອງອາຫານແດ່ ພີ່ນ້ອງເອີຍ. ກໍຊິໄປຫຼາຍໝ່ອງຫຼາຍບ່ອນເນາະ ພີ່ນ້ອງເນາະ. ໄປ ເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ທຸກຄົນເດີ ພີ່ນ້ອງເອີຍ. ຕໍ່ກັນ EP 2 ສະບາຍດີເດີ ພີ່ນ້ອງເດີ ສະບາຍດີເດີ ທີມງານ ບ່າວໂກ ບາຍບາຍ.